ພີ່ນ້ອງເອີຍເນາະ ເປັນຕາແຊບຢູ່ເດ້. ມາ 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 ເອົາເລີຍ ເອົາເລີຍເນາະ ປັ້ນເຂົ້າເຊົ້າເນາະ 9 ໂມງເຊົ້າເນາະ. ເຈົ້າ ເຈົ້າ. ເຂົ້າເຊົ້ານີ້ ເຂົ້າທ່ຽງນີ້ເປັນບ່າຍພຸ້ນແລ້ວບັດນີ້ເນາະ. ໂອ້ຍ ປານຖືກຄຸກກະເບິດລະພີ່ນ້ອງເອີຍເນາະ. ກໍ ນີ້ໆໆ ໂຕນີ້. ໂອ້ ຢຽບຜິດບໍ່? ມັນເປັນນີ້ໃດ? ອໍ ມັນຢຽບອັນ ເພິ່ນຢຽບອັນ ແຕ່ວ່າຖ້າມອງເຜີນໆກໍບໍ່ເຫັນດອກເນາະ. ໃສ່ລົດໄປບັດມັນຍາວສ່ຳໃດນີ້ກໍໄດ້ພີ່ນ້ອງເອີຍເນາະ. ໃສ່ລົດຈັກແກ່ໄປໄຄຢູ່ດອກ ໃສ່ລົດມໍເຕີໄຊ. ອອກບໍ່? ແມ່ນ. ມື້ອື່ນນີ້ຊ່າງຢຸດ? ໂດຍ ມື້ອື່ນກັບມື້ວັນທິດກັບວັນຈັນ. ອໍ ອື່ນນີ້ຢຸດເບິດເລີຍບໍ່ ມື້ອື່ນນີ້? ຢຸດເບິດເລີຍ. ເປັນພີ່ນ້ອງກັນບໍ່? ບໍ່ແມ່ນ ຄົນແຖວບ້ານ. ເປັນຄົນຮູ້ຈັກກັນໃນບ້ານຊື່ ໆ. ໂດຍ. ແລ້ວກໍຈັ່ງເສຍຄ່າໄຟຊ່ອຍເພິ່ນເນາະ. ໂດຍ. ຈົບເຮືອນຫຼັງນີ້ປຶບແລ້ວສາກ່ອນ ບາດນີ້ພີ່ນ້ອງ ໄຟບໍ່ມີເຮືອນນ້ອງນ້ຳເດີພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ເຮືອນງາມບາດມືດຕື້ໆເນາະ. ໂດຍ. ເຄີຍຖາມຢູ່ບໍ່ ອັນເຂົ້າໄຟນີ້ເທົ່າໃດ? ບໍ່ເຄີຍບໍ່? ເຮືອນໂຕຫຼັງນັ້ນເຂົາຫັກແຕ່ໃຊ້ກັນເດືອນ. ໃຊ້ເທົ່າໃດເກາະ? 6 ລ້ານ. 6 ລ້ານ. ໂດຍ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ມື້ນີ້ພີ່ນ້ອງເອີຍ ເນາະ ຮ້ອນແຕ່ເຊົ້າແຕ່ຊຽວມື້ນີ້ພີ່ນ້ອງເອີຍ. ຮ້ອນອີ່ຫຼີອີ່ຫຼໍ ຮ້ອນແບບບໍ່ມີມີກເລີຍມື້ນີ້ພີ່ນ້ອງເອີຍເນາະ. ປາດໂທ້ ຕອນນີ້ເປັນເວລາ 9 ໂມງເຊົ້າພີ່ນ້ອງເອີຍເນາະ ແຕ່ວ່າເອົ້າໃຫ້ກວ່າຕອນທ່ຽງບ່າຍເນາະ. ເຮົາຕັດພາບມາທາງພີ້ກໍທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກໍພາພີ່ພານ້ອງມາອັບເດດເນາະ ບ້ານເຮືອນຊານຂອງນ້ອງນ້ຳຄືເກົ່າ. ຜູ້ເຈົ້າຂອງບ້ານເພິ່ນຫາກະນຸ່ງຜ້າສະໂຫຼງມາພີ່ນ້ອງເອີຍ. ໂດຍ ທາງຊ່າງເພິ່ນກິນເຂົ້າບໍ່? ໄດ້ອາຫານຫຍັງເດ້ມື້ນີ້ຕອນເຊົ້າໆນີ້ເນາະ ພີ່ນ້ອງເນາະ. ໄຂ່ ກິນໄຂ່ ໄຂ່. ໂອ້ ພີ່ນ້ອງເອີຍເນາະ ເປັນຕາແຊບຢູ່ເດ້. ເຂົ້າມາ ມາ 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 ເອົາເລີຍ ເອົາເລີຍເນາະ ປັ້ນເຂົ້າເຊົ້າເນາະ 9 ໂມງເຊົ້າເນາະ. ເຈົ້າ ເຈົ້າ. ເຂົ້າເຊົ້ານີ້ ເຂົ້າທ່ຽງນີ້ເປັນບ່າຍພຸ້ນແລ້ວບັດນີ້ເນາະ. ໂອ້ຍ ປານຖືກຄຸກກະເບິດລະພີ່ນ້ອງເອີຍເນາະ. ແຈ່ວກະເພິ່ນໃຊ້ແຈ່ວແບບຜົງໆແບບນີ້ເລີຍນີ້ເນາະ. ມັນກະຮ້ອນຕວດໆໂລດແຫຼະນີ້ພີ່ນ້ອງເອີຍ. ເອົາ ຕອນເຊົ້າໆຊຽວໆ ມາຢ້ຽມມາຢາມຕອນເຊົ້າໆ ພີ່ນ້ອງເອີຍເນາະ. ມື້ນີ້ແລ້ວຮຽບຮ້ອຍຫຼັງຄາເນາະ ສຳເລັດ ຕອກຂອບຂ້າງອີ່ຫຍັງຮຽບຮ້ອຍເບິດ. ໂຕລົບຂ້າງນັ້ນໃຫ້ບ່າວຈັນເບິ່ງຄືນ. ເອົ້າ ແມ່ນບໍ່? ມັນເປັນນີ້ໃດ? ເອົ້າ ກ່ອນອື່ນກໍເອົາສະປອນເຊີກ່ອນ ພໍມີເຫື່ອມີແຮງເນາະ ເພີ່ມເຫື່ອ ພີ່ນ້ອງເອີຍ ເພີ່ມເຫື່ອ ເພີ່ມເຫື່ອ. ລາກທ້າຍເພິ່ນຂູດອັນບ່ວງກອດໆຢູ່ ພີ່ນ້ອງເອີຍເນາະ. ໃສ ຮ້ອນນ້ອງນ້ຳເນາະມື້ນີ້. ສະບາຍດີ. ຮ້ອນ ຮ້ອນ ຮ້ອນມື້ນີ້ພີ່ນ້ອງ. ປ້າ ງໍໄດ້ບໍ່? ມາປ້າກໍຊ້ຳ. ງໍໄດ້ບໍ່? ນີ້ໄດ້ເກາະ. ນີ້ໆ ໂຕນີ້. ໂອ້ ຢຽບຜິດບໍ່? ມັນເປັນນີ້ໃດ? ອໍ ມັນຢຽບອັນ ເພິ່ນຢຽບອັນໂຕນີ້ມັນຊື່ໆ. ຊັ້ນຕອນແລງຂຶ້ນໄປໃສ່ກໍໄດ້ເນາະ. ຕອນແລງເອົາ. ຊິແມ່ນສັງກະສີເພິ່ນເບິດນະ ຕາມເບິ່ງ ສັງກະສີໂຕເບິດແລ້ວ ມັນເອົາໂຕທີ່ວ່າມັນສຸດນີ້ ຢຽບເຂົ້າກັນເລີຍ ແຕ່ມັນກໍໜ້ອຍໜຶ່ງນະ ພີ່ນ້ອງເອີຍເນາະ ເປັນຂອບກາງຊື່ໆ. ເອົາເນາະ ມາມ້ຽນພາເຂົ້າພານ້ຳນຳນ້ອງນ້ຳເບິ່ງກ່ອນ. ພີ່ ທາງແມ່ເພິ່ນຕົ້ມສະໝຸນໄພຕະຫຼອດທາງນີ້ເນາະ. ສະບາຍດີເນາະ ອ້າຍ ພີ່ນ້ອງເອີຍ. ເອົາ ຕົ້ມອັນຮາກໄມ້ຫຍັງແມ່? ອັນນີ້ຮາກໄມ້ຫຍັງ? ຮາກໄມ້ເປັນຫຼັກ. ເປັນນີ້ໄດ້ກິນແລ້ວມັນດີຂຶ້ນຢູ່ບໍ່? ເກົ່າ. ເຈັບຄືເກົ່າ. ອ້າຍ ພີ່ນ້ອງເອີຍ ມັນນອກຈາກໝາກໄຂ່ຫຼັງມັນອອກເນາະ ເຈົ້າໄປເອໂກເບິ່ງນະ ມັນມີໝາກໄຂ່ຫຼັງບໍ່ຢູ່ຂ້າງໃນນະ? ມີ. ມັນມີນິ້ວບໍ່? ແມ່ນ. ອ້າຍ ພີ່ນ້ອງເອີຍເນາະ ຢູ່ໄຂ່ຫຼັງນີ້ເນາະ. ມັນຕ້ອງໃຊ້ກິນນ້ຳຫຼາຍເດ້ໂຕນີ້ ພີ່ນ້ອງເອີຍເນາະ ກິນນ້ຳໃຫ້ຫຼາຍ ໃຫ້ມັນຂັບອອກຫັ້ນນະເນາະ. ສ່ວນຫຼາຍຜູ້ຍິງນີ້ຊິເປັນຫຼາຍແຕ່ເກົ່າ ເປັນນິ້ວແບບເປັນນິ້ວອັນ ນິ້ວແມ່ ນິ້ວນັ້ນນະ ເພິ່ນເອີ້ນເນາະ. ເອີຍ ນ້ອງນ້ຳໄປອັນງານອັນເຮືອນບຸນມາແຕ່ໃສເນາະ ມື້ນີ້ພີ່ນ້ອງເອີຍເນາະ. ມັນຮ້ອນເນາະນ້ອງເນາະ ມື້ນີ້ເນາະ. ເອົາ ຟັງສຽງນ້ອງເພິ່ນແດ່ພີ່ນ້ອງເອີຍ. ຍັງບໍ່ທັນມີໃຜມາ ບ່າວຈັນມາກ່ອນໝູ່ມື້ນີ້ພີ່ນ້ອງເອີຍເນາະ. ທາງທີມງານຍັງບໍ່ເຫັນໃຜເນາະມື້ນີ້ເນາະ. ໂດຍ. ອັນຕອນທ່ຽງນີ້ມີຫຍັງໃຫ້ເພິ່ນກິນແມ່? ບໍ່ມີບາດນີ້. ໂດຍ. ແມ່ນບໍ່? ແມ່ນ ມີແຕ່ປາຕິດຄຸກ. ຜັກຕິ ອັນຊັ້ນດຽວຕອນເວັນ ດຽວບ່າວຈັນຊິຊື້ແນວກິນເນາະ. ໂດຍ. ຊື້ແນວກິນຈາກອັນຮ້ານເປັນອາຫານສຸກ ແລ້ວກັນມາສົມທົບອັນພາເຂົ້ານຳເດີ ຕອນທ່ຽງເດີເນາະ. ຊື້ພວກລາບພວກກ້ອຍຢູ່ຕະຫຼາດຫັ້ນແຫຼະພີ່ນ້ອງເອີຍເນາະ ຊ່ອຍຊ່າງເພິ່ນອີກແຮງໜຶ່ງ ກະຍັງອີກບໍ່ດົນດອກເພິ່ນວ່ານະ. ເບິ່ງການເຮັດຂອງເພິ່ນນີ້ກະຄືຊິປະມານອາທິດໜຶ່ງ ຢ້ານບໍ່ຮອດອາທິດຊ້ຳດອກ. ເພິ່ນເຮັດຄູ່ມື້ກໍມັນນີ້ ຄູ່ມື້ ບໍ່ໄດ້ພັກເລີຍ. ມື້ນີ້ນີ້ກະຄືຊິໄດ້ຢູ່ ໂຕອັນເຮັດໂຄງມັນນີ້ ນີ້ເນາະ ແລ້ວກະແອ້ມນີ້ກະປະມານ 2 ມື້ ແລ້ວກະເຮັດລູກຕົງລູກຕິ່ງ ບັນດົງບັນໄດກະປະມານ 2-3 ມື້ ປະມານອາທິດໜຶ່ງນະເນາະ ອີກອາທິດໜຶ່ງ. ໄປ ນ້ອງມາພີ້ກ່ອນ. ມື້ອື່ນເຂົາພັກ. ຮະ? ມື້ອື່ນເຂົາພັກ. ເອົ້າ ແມ່ນບໍ່? ເພິ່ນບອກບໍ່? ແມ່ນ. ມື້ອື່ນນີ້ຊ່າງຢຸດ. ໂດຍ. ມື້ອື່ນກັບມື້ວັນທິດກັບວັນຈັນ. ອໍ ເພິ່ນອັນຢຸດຫຍັງເກາະເນາະ ດຽວຊິຖາມເພິ່ນອີກ ອັນນີ້ພີ່ນ້ອງເອີຍ. ດຽວວ່າຈັນໄປປ່ຽນໂຕນີ້ໃຫ້ເນາະ. ຈັກມັນຊິຫຍັງແຫຼະ ມັນຍາວຊ້ຳອັນນີ້ພີ່ນ້ອງເອີຍ ຊິໃສ່ໄດ້ໃດເດ້ປາຍບາດນີ້. ໄປ ຂຶ້ນເບິ່ງ ຂຶ້ນເບິ່ງ ຂຶ້ນເບິ່ງເຮືອນກ່ອນເນາະ. ເປັນຈັ່ງໃດເນາະ ຄຳວ່າເຮັດນີ້ຈັກມື້ ອັນອ້າຍກະວ່າແລ້ວ ຄິດວ່ານະ ເບິດເລີຍນີ້ ຄຳວ່າຄາວຽກເນາະ. ອື່ນນີ້ຢຸດເບິດເລີຍບໍ່ ມື້ອື່ນນີ້? ຢຸດເບິດເລີຍ ເພາະວ່າງານປະບໍ່ໄດ້ເນາະ ຈຳເປັນ ແມ່ນແຫຼະ. ມີແຕ່ຕີອັນພະແນກໄດ້ມື້ນີ້ ໃສ່ໂຄງນີ້ມື້ນີ້ເນາະ ໃສ່ໂຄງຮອບນີ້ເນາະມື້ນີ້. ຄືຊິແລ້ວຢູ່ບໍ່ມື້ນີ້? ຈັ່ງວ່າ ເບິ່ງຕົວຈິງນຳກັນເນາະ. ຕີໂຄງຮ່າງໄວ້ ມື້ຕໍ່ມາພຸ້ນແຫຼະ ແມ່ນຊິມາໃສ່ຝາບາດນີ້. ໃສ່ຝາກໍປະມານ 2 ມື້ເນາະ ຢ່າງໄວໄດ້ 2 ມື້. ຝາກໍບໍ່ແມ່ນງ່າຍເດ້ ເພາະວ່າເພິ່ນຕ້ອງໄດ້ຕີຫ້າງອີກ ເພາະວ່າເພິ່ນເຮັດສັງກະສີກ່ອນ ກໍມັນນີ້ເນາະ ມັນຕ້ອງໄດ້ອັນໃດເຮັດຫ້າງງອຍ. ຊັ້ນດຽວວ່າຈັນຊິເອົານັ້ນໄປປ່ຽນໃຫ້ເດີ. ມັນຄົດໜ້ອຍໜຶ່ງ ເພິ່ນຢຽບຜິດ. ພິ່ນຢຽບຂີ້ໂຄມກັນ ຕາເບິ່ງພີ່ນ້ອງເອີຍເນາະ. ຖືວ່າທາງນີ້ຮຽບຮ້ອຍເບິດເລີຍ. ເຕິງໆ ບາດນີ້ພີ່ນ້ອງເອີຍເນາະ ຊ່າງເພິ່ນກໍຊ່ຳຊິນັ່ງບາດນີ້. ແລ້ວເຈືອແພັດໃຫ້ ຢ່າຫ້ຳແພັດໃຫ້ ແພັດນະ ເອົາເປ ໄມ້ກະພໍຢູ່ບໍ່ ຊ່າງ ແພັດເອີຍ. ອໍ ໃສ່ຫຼາຍເນາະ ໄມ້ 48 ນີ້ເນາະ. ກະຊວນເປໄປລະ. ໂອ້ ຄິດວ່າໄມ້ 18 ຄືຊິເຫຼືອໄດ້ ສາຄິດໄດ້ ກ່ອນເຮັດຫຍັງແດ່. ທຸກຢ່າງເລີຍໃສ່. ໂອ້ ສົ່ງມາລະເຮັດດີນະ. ມັນແໜ້ນເນາະ. ມີແຕ່ໂຕໃດມັນສັ້ນໆ ກໍເອົາໂຕ ພະຍາຍາມເອົາມາໃສ່ໂຕນີ້ເນາະ ໂຕທີ່ວ່ານັ້ນແຫຼະ ໂຕວ່າມັນ ເພິ່ນຕັດສົ້ນມັນ. ເວລາເພິ່ນຕັດອັນວ່າຊົ່ວໂຕທີ່ວ່າມັນກັ້ນຫ້ອງນີ້ ເອົາມາໃສ່ກັນເນາະ ຢ້ານປະຖິ້ມຊື່ໆນະ. ຫຼາຍຢູ່ ໝ່ອງອັນວ່າຂອບ ອັນວ່າວົງກົບພີ່ນ້ອງ. ນີ້ເດ້ ໄມ້ຍັງຫຼາຍຢູ່ ອັນວ່າຕັດສົ້ນເພິ່ນມື້ນະ. ເອົາສົ້ນມາໃສ່ເນາະ ລອງເບິ່ງ. ກໍວ່າຊິບໍ່ພໍ ກໍຍັງບໍ່ຫຼາຍນະ ຍັງອີກປະມານສີ່ຫ້າເຊັນນີ້ແຫຼະ ຕາມເບິ່ງເນາະ. ລອງເບິ່ງ ເບິ່ງຕົວຈິງກັນອີກຕື່ມ ເພາະວ່າເພິ່ນເຮັດໂຄງໄປເບິດເລີຍ. ມີແຕ່ຄົນຍ້ອງວ່າງາມເຮືອນຫຼັງນີ້ພີ່ນ້ອງເອີຍ. ຊ່າງກະມີແຕ່ຄົນຍ້ອງວ່າຊ່າງນີ້ສີມື ຊ່າງເອີຍ ຈັກຊິເຮັດແນວໃດບາດນີ້ເນາະ. ມີແຕ່ວ່າ ມີແຕ່ຫາງານໃຫ້ເລື້ອຍໆຫັ້ນແຫຼະບາດນີ້ເດີ. ໄປໄກສຸດໄດ້ຮອດໃສຊ່າງ? ຮອດບໍ່ ສະຫວັນພຸ້ນ ຮອດບໍ່? ໄປໄດ້ບໍ່? ຍອມແລ້ວຕົວນັ້ນເນາະ. ຮອດເມຍ ຮອດລູກຮອດເມຍແລ້ວ ເມືອບໍ່ໄດ້ແລ້ວທາງນັ້ນເນາະ ທາງເຊໂນ ທາງພຸ້ນນະ ບໍ່ໄດ້. ໂອ້ ມັນຊ່າງຄົນເຮັດງາມເດ້. ຊິມີຢູ່ ຊິມີຊາວບ້ານເພິ່ນຊິມາເອົາຊ່າງນີ້ແຫຼະ ເພິ່ນເຫັນເຮັດງາມ ເພິ່ນກໍເລີຍວ່າຊິມາຈ້າງວ່າຊັ້ນ. ດຽວຊິ ເພິ່ນຕິດຕໍ່ມາ ດຽວຊິເອົາເບີໃຫ້ເດີ. ເປັນເຮືອນແບບນີ້ແຫຼະ ເຮັດດຽວກັນ ເພິ່ນມັກເຮືອນຊົງນ້ອງອັນນີ້ ແຕ່ວ່າເພິ່ນນັ້ນນະ ເປັນເຮັດທຸລະກິດຢູ່ໃນເຊໂປນນີ້ແຫຼະ ຈັກຊິຢູ່ບ້ານໃດເນາະ. ເພິ່ນປຸກເຮືອນ ເພິ່ນວ່າຊິມານອນຢູ່ພຸ້ນນະ ທ່ຽວໄປທ່ຽວມາ ເຊໂປນໄດ້ອີກ. ເອົາມາຮອດເຊໂປນນີ້ໄດ້ເນາະ. ໂອ້ ອາປຣິຢູ່ເຊໂປນນັ້ນ. ວ່າກໍຈະໄປສະຫວັນໃຫ້ນາຍຊ່າງນີ້ໃສ່ແຂ້ວ. ໂອ້ 6 ໂມງ. ອອກຈັກເຫຼັ້ມເລີຍຊ່າງແຂ້ວ? ສອງເຫຼັ້ມ. ສອງເຫຼັ້ມ. ມັນຄວາຍເອງມັນນີ້ບໍ່ ຫຼືວ່າມັນໄປຖືກ ແມ່ງເລີຍ. ຢ້ານວ່າລົ້ມໃສ່ຄັນໄຮ່ຄັນນາ ບໍ່ແມ່ນເນາະ. ເວົ້າເລື່ອງອາຍຸເຮົານີ້ຈັກສະໄໝນີ້ແຫຼະນີ້. ແຕ່ສົງຄາມ. ໂອ້ ລາວຢາກໃສ່ແຂ້ວພີ່ນ້ອງເອີຍ. ຊ່າງເພິ່ນຢາກໄດ້ແຂ້ວ ຢາກໃສ່ຢູ່ບໍ່ແຂ້ວປອມ? ຢາກໃສ່ຢູ່ເນາະ. ໃສ່. ເອົາແຂ້ວທອງນັ້ນແຫຼະໃສ່. ໃສ່ຍາວໆແຂ້ວ. ແພງຢູ່ໃດແຂ້ວກະ. ສະໄໝເຈົ້າຢ່າສຳພາດໃນເວລາເລົ່າຫົວມັນບໍ່ອາຍນີ້. ອັນນີ້ລາວຫຍຸ້ມໄວ້ຢູ່. ປະຕູນະ. ຊ້ຳກໍເປີດປະຕູເລີຍ ກໍເລົ່າຫົວ. ໂອ້ຍ ໂອ້ຍ ຫຍອກກັນຊ່າງເພິ່ນເນາະ. ເພິ່ນແຂ້ວອັນປ່ຽນ ພີ່ນ້ອງເອີຍ ກັນຊົນໜ້າຫາຍເນາະ. ຄັນວ່າມີແຂ້ວໝູແຂ້ວງົວກໍເອົາ. ມີອັນວ່າ ມີພີ່ນ້ອງເພິ່ນເຫັນອັນວ່າ ວ່າຈັນຕັດຜົມເປັນ ຕັດໃຫ້ຊ່າງນີ້ເດີ ເພິ່ນວ່າ ພີ່ນ້ອງ ຢາກຕັດຢູ່ບໍ່ ຫົວໜ້າຊ່າງ? ໂອ້ຍ ບໍ່ກ້າແຫຼະເນາະ ໂຕນີ້ພີ່ນ້ອງເອີຍ. ເຮັດອັນຊົງຜົມລາວຂີ້ລ້າຍນີ້ ຢ້ານລາວເຮັດເຮືອນໃຫ້ຂີ້ລ້າຍເດ້ນີ້. ເອີຍເນາະ ເອົາໃຫ້ເພິ່ນມີເວລາໃຫ້ເພິ່ນຫາຕັດເອງເພິ່ນແລ້ວກັນພີ່ນ້ອງເອີຍເນາະ. ວ່າຈັນກໍບໍ່ຄ່ອຍມີເວລາປານໃດນະ. ມັນກໍໃຊ້ເວລາແດ່ໜ້ອຍໜຶ່ງເດ້ ຕັດຜົມກໍໄດ້ເນາະ. ບໍ່ແມ່ນວ່າຊິໄຖຕວດຕວດໄປບາດດຽວ ມັນບໍ່ແມ່ນເດ້ເນາະ. ສັກໜ້ອຍອັນວ່າ ອັນຊົງຜູ້ສາວຍິກແມ່ເດ້ພີ່ນ້ອງເອີຍ. ໄຄຢູ່ ຖືວ່າມີຟືນມີໄຟເນາະ ຊັ້ນແຕ່ແມ່ນອຸກເຕີບເດ້ນີ້ພີ່ນ້ອງເອີຍ. ໄຟເຈົ້າຕໍ່ມາແຕ່ເຮືອນໃຜນ້ອງນ້ຳ? ເຮືອນຫຼັງນ້ອຍໆພຸ້ນ. ເອົາຫຼັງອັນໝ່ອງອັນພວກອ້າຍຈອດລົດຕະຫຼອດນັ້ນບໍ່? ໂດຍ. ໂອ້ ເປັນພີ່ນ້ອງກັນບໍ່? ບໍ່ແມ່ນ ຄົນແຖວບ້ານ. ເປັນຄົນຮູ້ຈັກກັນໃນບ້ານຊື່ ໆ. ໂດຍ. ແລ້ວກໍຈັ່ງເສຍຄ່າໄຟຊ່ອຍເພິ່ນເນາະ. ໂດຍ. ຈົບເຮືອນຫຼັງນີ້ປຶບແລ້ວສາກ່ອນ ບາດນີ້ພີ່ນ້ອງ ໄຟບໍ່ມີເຮືອນນ້ອງນ້ຳເດີພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້ ເຮືອນງາມບັດມືດຕື້ໆເນາະ. ໂດຍ. ຫ້ອງບັດຫຼາຍຫ້ອງຊ້ຳເຮືອນເຈົ້າ. ເວລາມັນຄ່ຳມາລະມືດເດ້ຫັ້ນເນາະ. ແມ່ນ. ພີ່ນ້ອງ ເຄີຍຖາມຢູ່ບໍ່ ອັນເຂົ້າໄຟນີ້ເທົ່າໃດ? ຄົນ ບໍ່ເຄີຍບໍ່? ເຮືອນໂຕຫຼັງນັ້ນເຂົາຫາກແຕ່ໃຊ້ກັນເດືອນ. ໃຊ້ເທົ່າໃດເກາະ? 6 ລ້ານ. 6 ລ້ານ. ໂດຍ. ເຂົ້າໄຟ ອັນນີ້ກໍຊິບໍ່ແພງປານໃດນີ້ພີ່ນ້ອງເອີຍ ເພາະວ່າມັນໃກ້ເນາະ ມັນບໍ່ໄດ້ໄກເສົາເດ້ ມີແຕ່ຕໍ່ຈາກເສົາໂຕນີ້ປຶບ ແລ້ວດຶງມາເຮືອນເພິ່ນປັບນີ້ປະມານບໍ່ຮອດ 20 ແມັດຊ້ຳເນາະ ປະມານອັນ 10 ໜ້ອຍໆນີ້ແຫຼະ. ກໍຄືຊິບໍ່ແພງ ເພາະວ່າເພິ່ນ ແຕ່ເກົ່າເພິ່ນໄລ່ທີ່ວ່າມັນແພງນີ້ ຄືແຕ່ເສົາມັນໄກນະ ສາຍໄຟດາຍລະແພງວ່າຊັ້ນ. ອ້າວ ຜູ້ FC ເນາະ ພີ່ນ້ອງເນາະ. ເອົາ ດຽວຄ່ອຍເປັນຄ່ອຍໄປເນາະນ້ອງເນາະ ເລື່ອງນັ້ນເນາະ. ຟືນໄຟກະ ເຮົາກະ ແຕ່ກ່ອນເຮົາກະບໍ່ມີ ເຮົາກະຍັງຢູ່ໄດ້ເນາະ. ໂດຍ. ແຕ່ວ່າເຮືອນນີ້ສຳຄັນ ໝ່ອງຫຼັບໝ່ອງນອນນີ້ພີ່ນ້ອງເອີຍ ຟ້າລົມຝົນຕົກ ໂອ້ຍເນາະ ອັນຕະລາຍ ລົມແລ້ງ ຍາມໜາວກະໜາວກາຍ ຍາມຮ້ອນກະຮ້ອນເນາະ. ແມ່ນ. ຍາມຝົນຕົກກະປຽກວ່າຊັ້ນພີ່ນ້ອງເອີຍເນາະ ເປັນເທົ່າໃດປີແລ້ວ ໂອ້ຍ ເອົາ ຊ່າງເພິ່ນກະກິນເຂົ້າກິນນ້ຳແລ້ວ ເພິ່ນກະຢາຍອັນມິດເຂົ້າກ່ອນພີ່ນ້ອງເອີຍເນາະ. ແລ້ວໃສ່ຫຼັງຄາກ່ອນເຮີ້ຍ ເພາະວ່າມັນເຢັນ ມັນເຢັນແລ້ວ ພາກັນຢາກນັ່ງແລ້ວບາດນີ້ ນັ່ງເຫິງ ມັນຊິຊ້າແລ້ວບາດນີ້. ແຕ່ເກົ່າເພິ່ນເລັ່ງເລີຍ ເພິ່ນບໍ່ມີຫຼັງຄາເດ້ ເພິ່ນຮ້ອນເນາະ. ຈັກຊິແຕກພຸ້ນແຫຼະ. ບາດທີນີ້ມັນສະບາຍ ມັນເຢັນ ເຮັດຄ່ອຍເຮັດໄປ ປອກແປກໄປພີ່ນ້ອງເອີຍເນາະ. ປະສົບການທາງອ້າຍເພິ່ນກໍເຮັດຫຼາຍປີໄດ້ເນາະ ເຮັດເຮືອນນີ້ເນາະ ຫຼາຍສິບປີ ຖືວ່າຄຸມໃນເຂດເຊໂປນກໍວ່າໄດ້ນະພີ່ນ້ອງເອີຍເນາະ. ແລ້ວແຕ່ມັນກໍຫຼາຍຊ່າງເນາະ ເຮັດເຮືອນ ລາຄາຖືກສຸດນີ້ເທົ່າໃດ ອັນຊ່າງເຈົ້າເຮັດແບບວ່າເຮັດຕັ້ງແຕ່ເລີ່ມແລກເລີຍນະ ຄ່າຈ້າງ ແລ້ວເລີຍ ແມ່ນແລ້ວເບິດຫຼັງນະ ຕັ້ງແຕ່ຫຼັງທີ່ເຈົ້າເຄີຍເຮັດແຕ່ກ່ອນແຕ່ແລກໆພຸ້ນນະ. ມັນມາບໍ່? ແມ່ນ. ໂອ້ ມັນມາ 7-8 ລ້ານ. 8 ລ້ານ. ແມ່ນ. ເບິດຫຼັງເລີຍ? ເບິດຫຼັງ ມັນຕອນນັ້ນເດ້ ຫຼາຍປີ. ໃຫຍ່ບໍ່ ໃຫຍ່ບໍ່ 8 ລ້ານ? ເດືອນ 9 ຄູນ 10 ນີ້ແຫຼະ. ອໍ ໂທ້ ພີ່ນ້ອງເອີຍ ຈັກປີຜ່ານມາແຫຼະ? ໂອ້ 10 ກວ່າປີແລ້ວ ເຂົາວ່າແຕ່ລະເມັດ. ແຕ່ຫັ້ນກໍບໍ່ແພງເດ້ແຕ່ກີ້ເນາະ. ໄທບໍ່ທັນໄດ້ມີ ຊື້ໄດມາຈາກລົດໄຖປັ່ນເອົາ. ໄປກົບ ມີຮອດໄຟຊ້ຳ. ແຕ່ເຄີຍເຮັດເຮືອນແພງສຸດເດ້ບາດນີ້ ເທົ່າໃດ? ເຄີຍເຮັດແພງສຸດ? 50. 50 ລ້ານກໍເຄີຍມາແລ້ວ. ມີ 60 ລ້ານກໍມີ. ໂອ້ ພີ່ນ້ອງ ຕັດຫຼັງຊື້ 10 ປາຍລ້ານກໍມີ ຕາມແບບເຮົາ. ຕັດຢູ່ບ້ານຫ້ວຍແກ້ງ ບ່ອນທີມງານເກັບກູ້ມັນຢູ່ ຢູ່ໃນນັ້ນກໍ 18 ລ້ານ ສະເພາະຕັດຫຼັງຊື່ນັ້ນ. ມັນກໍແລ້ວແຕ່ຮູບຊົງມັນຍາກມັນຫຍັງເນາະ. ແມ່ນ. ເອົາ ພູດຄຸຍຖາມເບິ່ງພີ່ນ້ອງ ໃຫ້ຊ່າງເພິ່ນສີມືນຽບນະເນາະ ກະຕ້ອງມີປະສົບການໂຊດໂຊນນັ້ນແຫຼະພີ່ນ້ອງເອີຍເນາະ ເຄີຍຜິດເຄີຍຖືກມາກ່ອນນັ້ນແຫຼະ ວ່າຊັ້ນຊະ ເພິ່ນກໍໄດ້. ເອົາ ແຕ່ນ້ອງນ້ຳເນາະ ມີແຕ່ພາກັນຫາລ້າງຖ້ວຍລ້າງບ່ວງ ຕຽມເຮັດກິນໃຫ້ເພິ່ນອີກຕອນທ່ຽງ. ໂດຍ. ເນາະ ມີຫຍັງກະເບິ່ງນຳກັນນີ້ແຫຼະພີ່ນ້ອງເອີຍ ພວກອ້າຍເຂົ້າມາຫຼາຍຄົນກະຊິຫິ້ວ ພາກັນຕິດໄມ້ຕິດມືມາຊ່ອຍອີກແຮງໜຶ່ງ. ໂດຍ. ເນາະ ທີມງານ ທີ່ເບິ່ງຄລິບວ່າທີມງານວ່າຊິສົ່ງໄມ້ມາລ້າງນີ້ບໍ່? ຫຶ? ໄມ້ເຮືອນນີ້. ບ້ານອາລາງ. ຄລິບເກົ່າບໍ່ຈັກ. ອໍ ອັນນັ້ນມັນຂ້າມນັ້ນໄປນຳບໍ່? ອໍ ເອີ ຂ້າມທີ່ວ່າຂ້າມມັນອີ່ຫຍັງເກາະ ຂ້າມເຊນັ້ນບໍ່? ແມ່ນ. ເອີ ໄດ້ແຕ່ເສົາແຕ່ໄມ້ໄປຊື່ໆນະ. ເອີ ແຕ່ວ່າເພິ່ນມັນບໍ່ມີງົບຕໍ່ເຕີມເພີ່ມ ແລ້ວກໍບໍ່ໄດ້ເຮັດເລີຍ. ເອີ ຈັກຊິແນວໃດແຫຼະ ເພິ່ນສານຕໍ່ບໍ່ ຫຼືວ່າແນວໃດກໍຟັງເບິ່ງ. ທາງບ່າວຕຽງເພິ່ນບໍ່ ຫຼືວ່າທາງໃດ ຕິດຕາມເບິ່ງອີກ. ຍັງບໍ່ທັນເຮັດ ຍັງບໍ່ທັນມີໃຜ ຍັງບໍ່ທັນໄດ້ຕັ້ງ ໄມ້ຍັງ ອຸປະກອນຍັງບໍ່ຄົບນະ. ງົບຍັງບໍ່ພໍ. ຄັນແລ້ວໄວໆ ຊະທາງນີ້ກໍໄດ້ເນາະ ຄັນມີທາງພຸ້ນກໍຊິໄດ້ຂ້າມໄປບ້ານເຈົ້າພຸ້ນແຫຼະບາດນີ້ເນາະ. ມັນກໍຄັກແລ້ວຢູ່ບ້ານລາວເນາະ. ໂອ້ຍ ໄປຊະນ້ອງເນາະ ລາກ່ອນບາດນີ້ໄປເນາະ. ສະບາຍດີເນາະ ເອົາພາເພິ່ນເຮັດວຽກເຮັດງານກ່ອນບາດນີ້ ພີ່ນ້ອງເອີຍ ທາງຊ່າງກໍໄດ້ ມາພູດຄຸຍເບິ່ງເພິ່ນກ່ອນ ໄປເນາະ. ຄືຊິສຳເລັດຢູ່ວ່າຊັ້ນມື້ນີ້. ເບິ່ງນີ້ແຫຼະ ຕິດຕາມເບິ່ງນຳກັນ ອັນວ່າໄມ້ກໍໄດ້. ລະວັງຕົກເດີລູກເອີຍເນາະ. ເອີ ອັນນີ້ຍັງ ເພິ່ນຍັງບໍ່ທັນໄດ້ໃສ່ອີກຢູ່ນີ້ ຍັງໃບ ຍັງແຜ່ນໜຶ່ງ. ບ່າວຊຽງແກ່ມາໃຫ້ວານນີ້ບໍ່? ເອີ ເປັນໄມ້ສີຂາວໂຕນີ້ພີ່ນ້ອງເອີຍເນາະ. ເອີ ໄປ ລົງ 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 ບັນໄດເພິ່ນຍັງເຮັດບໍ່ແລ້ວ ລະວັງເດີ. ເອີ ດຽວໃຫ້ຊ່າງເພິ່ນເຮັດມາເລີຍ. ອຶບ ຜູ້ທາງສາວເພັດເພິ່ນກໍອາບນ້ຳແຕ່ວຽງແຕ່ເວັນແທ້ນີ້ເນາະ. ເອີ ມັນຮ້ອນພີ່ນ້ອງເອີຍ. ເອົາເນາະ ກະໂອເຄ ມື້ນີ້ກະດຽວເອົາໂຕນີ້ໄປປ່ຽນໃຫ້ນ້ອງເພິ່ນກ່ອນ ປ່ຽນໃຫ້ຊ່າງກ່ອນ. ຄວາມຈິງມັນກະໄດ້ຢູ່ພີ່ນ້ອງ ເພາະວ່າມັນເປັນອັນນ່າເສັ້ນຊື່ໆນະເນາະ ມັນເປັນເສັ້ນກາງຊື່ໆ. ເອີ ດຽວໄປເບິ່ງກ່ອນ ຄຳເພິ່ນຊິປ່ຽນໃຫ້ບໍ່ ຫຼືວ່າຈັ່ງໃດກະຕິດຕາມເບິ່ງເນາະ. ເອົາ ໄປກ່ອນ ອັນນີ້ພີ່ນ້ອງເອີຍ. ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ມາອັບເດດເຮືອນນ້ອງນ້ຳຕອນເຊົ້າໆ ໃຫ້ພີ່ນ້ອງເບິ່ງຊົມເປັນໄລຍະໆ ແລ້ວກັນພີ່ນ້ອງເອີຍເນາະ ເພື່ອບໍ່ໃຫ້ສຳຫຼຸດຊັ້ນຊະເນາະ. ກະເຮືອນຫຼັງນີ້ກະຄືຊິຈົບແລ້ວແຫຼະ ບາດນີ້ພີ່ນ້ອງ ຄືຊິຄົບເນາະ ສະເພາະໂຕເຮືອນ ສ່ວນຕະຫຼຸມຕະລ່າງ ເທໂນ່ນນັ້ນນີ້ ອັນນັ້ນວ່າກັນອີກພີ່ນ້ອງເອີຍເນາະ. ຈັ່ງໃດກະຂໍຂອບມຸກຂອບໃຈ ຂອບບຸນຂອບຄຸນເນາະ ທຸກຄູ່ທຸກຄົນແຫຼະພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ ຜູ້ຫຼັກຜູ້ໃຫຍ່ເນາະ ທີ່ຊົດຊ່ວຍບ້ານ ສົມທົບເຂົ້າມາເນາະ ເກີດເປັນຮູບເປັນຮ່າງໄດ້ນີ້ພີ່ນ້ອງເອີຍເນາະ. ເພື່ອເພິ່ນໃສ່ໂຄງໃສ່ຂອບຮຽບຮ້ອຍແລ້ວກະຊິອອກປະມານນີ້ເນາະ ຂອບສີນ້ຳເງິນພີ່ນ້ອງເອີຍ ສີນ້ຳເງິນ ນ້ຳເງິນ. ນ້ຳເງິນ ຕັດໄມ້ເຂັບວ່າຊັ້ນຊະພີ່ນ້ອງ. ໄປເນາະ ສະບາຍດີ ສະຫວັດດີ ມື້ນີ້ໄປແລ້ວພີ່ນ້ອງ ຄລິບໜ້າເຈີກັນໃໝ່ເນາະ.